ຢູ່ທຸກຄົນ ກິນໄດ້ແຕ່ຢາຊູພະລັງ. ສຽງທີ່ມັນຊິປີ້ງຕ້ອງໃຫຍ່ທຸກຄົນເດີ ທຸກຄົນເດີ ປະມານນີ້ແຫຼະນີ້. ແລ້ວກໍກາບທັກທາຍສະບາຍດີພີ່ນ້ອງຊາວລາວ ແລ້ວກໍສະຫວັດດີພີ່ນ້ອງຊາວໄທ ຢູ່ຕ່າງປະເທດກໍດີ. ມື້ນີ້ບໍ່ມີຫຍັງຫຼາຍທຸກຄົນເອີຍ ຊິພາທຸກຄົນເຂົ້າປ່າຄືເກົ່າ ໄປໄຮ່ໄປສວນທຸກຄົນເອີຍ. ກ່ອນອື່ນທຸກຄົນເອີຍ ເຂົ້າຊົມແລ້ວກໍຢ່າລືມຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ ຖ້າຜິດພາດປະການໃດ ຂໍໂທດຂໍອະໄພທຸກຄົນເອີຍ. ບໍ່ມີຫຍັງຫຼາຍແລ້ວ ມື້ນີ້ກໍໄດ້ຄືເກົ່າຫັ້ນແຫຼະທຸກຄົນເອີຍ ເຂົ້າປ່າຄືເກົ່າຫັ້ນແຫຼະ. ບັນຍາກາດກໍຄຶ້ມຟ້າຄຶ້ມຝົນຢູ່ເດີທຸກຄົນເດີ ອັນເດ້ ຄຶ້ມຝົນຢູ່ ຢາກກໍຫາຫອຍ ແລ້ວກໍຫາເຫັດ ຢາເຫັດຫາຫອຍ ຫາປູຫາປາໄປຈັ່ງຊັ້ນລະທຸກຄົນເດີ ວ່າຊັ້ນ. ຫຍ້າສວນທຸກຄົນ ຫຍ້າສວນທຸກຄົນເອີຍ ປະມານນີ້ແຫຼະເດີ ເລາະເບິ່ງຫຍ້າສວນກ່ອນ ມີຫຍັງນີ້ ມີແຕ່ຫຍ້າທຸກຄົນເດີ ປະມານນີ້ ຊິໄດ້ເງິນໄດ້ຄຳນຳເພິ່ນຢູ່ບໍ່? ໂອ້ ທຸກຄົນ ເຫັດທຸກຄົນເດີ ເຫັດຫຍັງນີ້ ດອກງາມເດີທຸກຄົນ. ເຫັດທຸກຄົນ ເຫັດລິນຈື່ທຸກຄົນເດີ. ໂອ້ ເອົາກ່ອນ ໂອ້ ງາມເດີທຸກຄົນ ເອົາມາຕົ້ມເປັນຢາທຸກຄົນເດີ ເປັນຢາຊູພະລັງ ເປັນຢາດີເມີຍເດີທຸກຄົນເດີ. ໂອ້ ດອກງາມທຸກຄົນເດີ ເກັບກ່ອນທຸກຄົນ ເກັບມືເຮັດນ້ຳ ເຮັດຢາເຮັດຊາກ່ອນທຸກຄົນເດີ. ໂອ້ ເອົາທຸກຄົນເດີ ງາມໆ. ໂອ້ ປະໂທທຸກຄົນເດີ ນີ້ຝົນກຳລັງຕົກຢູ່ ມີແຕ່ມືໃສ່ກະທ່ອມກ່ອນທຸກຄົນເດີ. ໂອ້ ບັນຍາກາດມືດໜຶ່ງທຸກຄົນເດີ ອັນນີ້ເຫັດກັນທຸກຄົນເດີ. ໂອ້ ມີຄົນເອົາແດ່ທຸກຄົນເດີ ກໍບໍ່ຫຼາຍປານໃດທຸກຄົນເດີ ອັນເດີ ນີ້ທຸກຄົນເດີ ປິດອອກກ່ອນ. ປີ້ງກິນທຸກຄົນເດີ. ມືດທຸກຄົນນະ ຂໍໂທດຂໍອະໄພ ບໍ່ເຫັນທຸກຄົນນະ ໄປປີ້ງກິນທຸກຄົນເດີ. ນີ້ທຸກຄົນນະ ປະມານນີ້ ບໍ່ຫຼາຍ ປະນີ້ມີບໍ່? ປະນີ້ມີຢູ່ ບໍ່ຫຼາຍທຸກຄົນ. ໂອ້ ເຄັ່ງທຸກຄົນ ເອົາບໍ່ໄດ້ເຄັ່ງ. ໄດ້ສາມດອກທຸກຄົນ. ມາທີ່ທຸກຄົນເລີຍ ຊື້ກະປິເຮັດກະໄວ້ທຸກຄົນ ແມ່ນ ເຮັດຂາງໄຜ່ໄວ້ ປະມານນີ້ເດີ. ພັນລະຍາຂ້ອຍມານຳຫຼັງ ອັນນັ້ນ ສັບຫຍ້າຂາວທຸກຄົນ. ມີແຕ່ດັງຟືນດັງໄຟກ່ອນທຸກຄົນນະ ປີ້ງເຫັດກິນທຸກຄົນ ປະມານນີ້ ກິນຫຼິ້ນເດີທຸກຄົນເດີ ບໍ່ໄດ້ກິນແບບກັບເຂົ້າກັບຫຍັງນະ ປະມານນີ້. ລອງເບິ່ງທຸກຄົນ ເຄີຍກິນຢູ່ບໍ່ຈັ່ງໃດ ກໍຊິລອງກິນເບິ່ງຈັກຄັ້ງຈັກຄາວທຸກຄົນນະ. ໄຟກໍລຸກລະເດ້ ມີແຕ່ໄປຫາເລາະອີກກ່ອນທຸກຄົນ ໄປເລາະ ເອົາມາຕື່ມອີກກ່ອນທຸກຄົນ ເອົາມາຕື່ມອີກກ່ອນ. ນີ້ເປັນດອກແກ່ທຸກຄົນ ໄປຫາດອກນອນກ່ອນ ຫາໂຮງເຕັມທຸກຄົນນະ ໄປທຸກຄົນ. ທຳມະດາທຸກຄົນເດີ ກວ່າຈະຮອດບ່ອນເປົ້າໝາຍມັນກໍໄດ້. ທຸກຄົນເອີຍ. ໂອ້ຍ ເມື່ອຍໝູເລົ່າທຸກຄົນເອີຍ. ເດ້ ທຸກຄົນເຫັນແລ້ວ ມາຫາດອກອ່ອນໆເອົາທຸກຄົນນະ. ອັນເດ້ ທຸກຄົນ ມາປີ້ງ ເດ້ ປະມານນີ້ທຸກຄົນ. ກັບກ້ອງໃຫ້ທຸກຄົນເຫັນກ່ອນ. ນີ້ທຸກຄົນ ກິນໄດ້ແຕ່ນີ້ນີ້ ເອົາ ທຸກຄົນ ນີ້ທຸກຄົນນະ ມາປີ້ງທຸກຄົນນະ ປະມານນີ້ໄດ໋. ທຸກຄົນ ໄດ້ລະ ດອກນີ້ເດ້ ດອກນີ້ຄັກໆດີທຸກຄົນ. ສາມດອກ ຖືວ່າໂອເຄໃຊ້ໄດ້. ມີແຕ່ໄປເບິ່ງຂ້ອຍປີ້ງຢູ່ແຕ່ຖຽງນາທຸກຄົນເດີ ປະມານນີ້ນະ. ໄປທຸກຄົນ. ບາດນີ້ມາຮອດທີ່ນີ້ກະປີ້ງແລ້ວທຸກຄົນ ບາດນີ້ ປະມານນີ້ທຸກຄົນ. ໂອ້ຍ ຕົກນະ ປະມານນີ້ທຸກຄົນ. ເອົານີ້ ກັບຕົວນີ້ ກິນແບບແຊບໆທຸກຄົນເດີ ແຕ່ວ່າບໍ່ສຸກບໍ່ຄວນກິນເດີທຸກຄົນເດີ ສຸກແລ້ວຈະກິນ ວ່າງ່າຍຊະ. ມາປີ້ງກ່ອນທຸກຄົນບາດນີ້. ນີ້ແລ້ວກໍທາເກືອທຸກຄົນເດີ. ອັນນີ້ນະ ປີ້ງກ່ອນທຸກຄົນບາດນີ້. ໂອ້ຍ ຂອງແຊບ ຂອງແຊບທຸກຄົນເອີຍ. ເອົາໃສ່ບາດນີ້. ພິກໄປພິກມານີ້ທຸກຄົນ. ໂອ້ຍ ແຊບທຸກຄົນເດີ. ເດ້ ທຸກຄົນເດີ ປະມານນີ້ແຫຼະນີ້ ແຕ່ບໍ່ທັນໄດ້ສຸກທຸກຄົນເດີ ບັດສຸກແລ້ວຈະໃຫ້ທຸກຄົນໄດ້ເບິ່ງ. ຂ້ອຍຊິກ້າກິນຢູ່ບໍ່ທຸກຄົນ? ຍັງບໍ່ເຄີຍກິນເລີຍທຸກຄົນເດີ. ລອງເບິ່ງທຸກຄົນເດີ. ແທນທີ່ມັນຊິປີ້ງຕົວໃຫຍ່ທຸກຄົນເດີ ອັນນັ້ນແຂງ ວ່າງ່າຍຊະ ກໍເລີຍເລືອກເອົາສ່ວນອ່ອນໆຂອງເຂົາທຸກຄົນເດີ ມາປີ້ງ ວ່າງ່າຍຊະ. ຕັດມາຈາກຕົງນີ້ທຸກຄົນ ເນື້ອຂອງເຂົາກໍປະມານນີ້ທຸກຄົນເດີ. ມີແຕ່ລໍມັນສຸກແລ້ວກໍຈະກິນທຸກຄົນເດີ ວ່າງ່າຍຊະ. ລອງເບິ່ງ. ໂອ້ ໄຟແຮງໂພດທຸກຄົນ. ຍັງຄາຢູ່ ກຳລັງຫອມທຸກຄົນເດີ ກຳລັງຫອມ ຊອຍໆ ໂອ້ໂຕ ເປັນຕາແຊບທຸກຄົນເອີຍ. ປີ້ງເຫັດຊີ້ນ. ຄືຊິສຸກນີ້ລະ ຈັກຊິ້ນທຸກຄົນເດີ. ນີ້ທຸກຄົນເດີ ເຫັດຊີ້ນເດີທຸກຄົນເດີ ນີ້ ປະມານນີ້ນີ້ ກິນແບບມັນຮ້ອນທຸກຄົນເດີ. ແຊບ ໂອ້ໂຫ ແຊບເນາະ ແບບລົດຊາດແບບຄ້າຍເນື້ອ. ຖືວ່າສຸກຊິ້ນໃດກິນຊິ້ນນັ້ນທຸກຄົນເດີ. ເບິ່ງ ລອງເບິ່ງຊິ້ນນີ້ທຸກຄົນ. ລອງຊີ້ນໃຫຍ່ທຸກຄົນ. ໂອ້ ເນື້ອກໍເປັນອັນນີ້ທຸກຄົນນະ ເນື້ອຂອງເຂົາກໍເປັນອັນນີ້ນະທຸກຄົນນະ. ເໝືອນ ຄັນວ່າລົດຊາດລະຄ້າຍກັບເນື້ອງົວ ເນື້ອຄວາຍທຸກຄົນ ວ່າງ່າຍຊະ ເນື້ອງົວ ເນື້ອຄວາຍ ວ່າງ່າຍຊະໄປ. ນີ້ທຸກຄົນນະ ລອງອີກກ່ອນ ແຕ່ບໍ່ສຸກກໍບໍ່ຄວນກິນທຸກຄົນນະ. ລົດຊາດມັນທຸກຄົນ ຄວາມໄທກໍ ເບິດສອງຊີ້ນລະ. ຊີ້ນສຸດທ້າຍທຸກຄົນນີ້ ຮ້ອນຢູ່ໄດ໋ທຸກຄົນເດີ. ເຮັດຊີ້ນ ວ່າງ່າຍຊະ ປີ້ງກິນ ເຮັດຊີ້ນ ແບບແກງກໍໄດ້ ແບບຕົ້ມກໍໄດ້ ວ່າງ່າຍ ປີ້ງ ທາເກືອ ທາຜົງຊູລົດ. ກິນຊີ້ນນີ້ລະ ເບິດແລ້ວທຸກຄົນເດີ ບັດນີ້. ຄັກ ແບບກອບນອກນຸ້ມໃນ ຄືເວົ້າຫັ້ນປະ. ແຕ່ຕົວອ່ອນກິນໄດ້ທຸກຄົນ ແບບນັ້ນກິນບໍ່ໄດ້ ແຂງ. ຮ້ອນຢູ່. ມາໃນຄລິບນີ້ມາສ່ຳນີ້ກໍຈົບນີ້ທຸກຄົນ ການມາໄຮ່ມາສວນມາປີ້ງໃຫ້ກິນຕາມໄຮ່ສວນກະບໍ່ມີຫຍັງຫຼາຍດອກ ສ້າງສັນເພື່ອຄວາມບັນເທີງທຸກຄົນເອີຍ. ຊົມກັນ ຢ່າລືມທຸກຄົນ ຮັກແພງຂອງເຈົ້າ ຢ່າລືມປະ ຢ່າລະ ຢ່າໄລ່ທຸກຄົນເອີຍ. ຜິດພາດປະການໃດຂໍໂທດຂໍອະໄພ. ສຳລັບຄລິບນີ້ກໍມາເຖິງເທົ່ານີ້ກໍຈົບສ່ຳນີ້ທຸກຄົນເອີຍ. ເຈີກັນຂຶ້ນມາເພີ່ມ ໝົດລະ.